ອອກແຮງປັບປຸງກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ເຂັ້ມແຂງທັນສະໄໝເທື່ອລະກ້າວ. ເວົ້າສະເພາະກໍຄືກຳລັງຕຳຫຼວດກວດຄົນເຂົ້າເມືອງ, ຕຳຫຼວດຄຸ້ມຄອງຄົນຕ່າງປະເທດ ແລະ ຕຳຫຼວດທ່ອງທ່ຽວ, ນັບແຕ່ຂັ້ນສູນກາງລົງຮອດທ້ອງຖິ່ນ, ໃຫ້ກາຍເປັນກຳລັງທີ່ມີລະບຽບວິໄນ, ແບບແຜນດຳລົງຊີວິດທີ່ໂປ່ງໃສ, ເພື່ອຮັບໃຊ້ສັງຄົມຢ່າງເຂັ້ມແຂງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບຂ້າພະເຈົ້າ ຮ້ອຍໂທ ນາງ ອຸໄລວັນ ເທບພະນໍລິນ, ພົບກັນອີກເຊັ່ນເຄີຍກັບລາຍການສັນຕິບານປະຊາຊົນ. ທ່ານຜູ້ຊົມ, ພົບກັນໃນມື້ນີ້ກໍກົງກັບວັນພຸດທີ 27 ພະຈິກ 2019. ມື້ນີ້ກໍເປັນອີກມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ, ນັ້ນກໍຄືວັນສ້າງຕັ້ງວິທະຍາຄານສັນຕິບານປະຊາຊົນຄົບຮອບ 24 ປີ. ທ່ານຜູ້ຊົມ, ພົບກັນໃນໄລຍະທຳອິດນີ້, ທາງລາຍການຈະໃຫ້ທ່ານຜູ້ຊົມຕິດຕາມຮັບຊົມຂ່າວຈາກທາງລາຍການກັນກ່ອນ. ລາຍລະອຽດຈະເປັນແນວໃດ, ເຊີນທ່ານຕິດຕາມຮັບຊົມ. ພິທີລົງນາມເຊັນສັນຍາບົດບັນທຶກຄວາມເຂົ້າໃຈເພື່ອສຶກສາຄົ້ນຄວ້າໂຄງການລະບົບກວດຄົນເຂົ້າເມືອງທີ່ນຳໃຊ້ປຶ້ມຜ່ານແດນທັນສະໄໝ E-Border Pass ແລະ ລະບົບອໍໂຕເກດ ລະຫວ່າງກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ແລະ ກຸ່ມບໍລິສັດ CK ການຄ້າຂາອອກຂາເຂົ້າຈຳກັດ ແລະ ບໍລິສັດບົວທິບລາວຈຳກັດ. ພິທີໄດ້ຈັດຂຶ້ນຢູ່ທີ່ໂຮງແຮມແລນມາກ ໃນວັນທີ 18 ພະຈິກທີ່ຜ່ານມາ. ໃຫ້ກຽດເຂົ້າຮ່ວມໂດຍແມ່ນທ່ານ ພົນໂທ ວິໄລ ຫຼ້າຄຳຟອງ ເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີທ່ານຮອງລັດຖະມົນຕີກະຊວງ, ຄະນະປະຈຳພັກກະຊວງ, ຄະນະພັກກະຊວງປ້ອງກັນຄວາມສະຫງົບ, ຄະນະກົມອ້ອມຂ້າງກົມໃຫຍ່ສັນຕິບານ ພ້ອມພະນັກງານທີ່ກ່ຽວຂ້ອງທັງສອງພາກສ່ວນເຂົ້າຮ່ວມ. ໃນພິທີ, ທ່ານພັນເອກ ສາຍສະໝິງ ສີວິໄລ ຫົວໜ້າກົມຕຳຫຼວດກວດຄົນເຂົ້າເມືອງ ໄດ້ຂຶ້ນລາຍງານຄວາມເປັນມາຂອງການສຶກສາໂຄງການ ເພື່ອເຮັດໃຫ້ການຮ່ວມມືລະຫວ່າງກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ກັບກຸ່ມບໍລິສັດ CK ການຄ້າຂາອອກຂາເຂົ້າຈຳກັດ ແລະ ບໍລິສັດບົວທິບລາວຈຳກັດ ໃຫ້ມີຄວາມຖືກຕ້ອງຕາມກົດໝາຍ, ລະບຽບການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຄູ່ຮ່ວມຈະຮ່ວມກັນຄົ້ນຄວ້າ, ສຶກສາ, ຫາລື, ເຈລະຈາບັນຫາຕ່າງໆ ກ່ຽວກັບໂຄງການລະບົບກວດຄົນເຂົ້າເມືອງທີ່ນຳໃຊ້ປຶ້ມຜ່ານແດນທັນສະໄໝ E-Border Pass ແລະ ລະບົບໂອໂຕເກດ, ໂດຍໂຄງການດັ່ງກ່າວຈະສາມາດສ້າງຄວາມສະດວກ, ຄ່ອງຕົວ ແລະ ທັນສະໄໝ, ຮັບປະກັນການປະຕິບັດໜ້າທີ່ວຽກງານໃຫ້ມີປະສິດທິພາບ, ປະສິດທິຜົນ ແລະ ເກີດປະໂຫຍດສູງສຸດໃຫ້ແກ່ວຽກງານກວດຄົນເຂົ້າເມືອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມແນວທາງຫັນເປັນທັນສະໄໝໃຫ້ທຽບເທົ່າກັບພາກພື້ນ ແລະ ສາກົນ, ໂດຍສະເພາະທີ່ເຫັນວ່າມີຄວາມຈຳເປັນ ແລະ ພາວະວິໄສຕໍ່ກັບວຽກງານກວດຄົນເຂົ້າເມືອງ. ດັ່ງນັ້ນ, ຈຶ່ງໄດ້ຕົກລົງສ້າງບົດບັນທຶກຄວາມເຂົ້າໃຈຮ່ວມກັນ. ຈຸດປະສົງຂອງບົດບັນທຶກຄວາມເຂົ້າໃຈສະບັບນີ້ ໃຊ້ເພື່ອສຶກສາຄົ້ນຄວ້າຄວາມເປັນໄປໄດ້ກ່ຽວກັບໂຄງການລະບົບກວດຄົນເຂົ້າເມືອງ ທີ່ນຳໃຊ້ປຶ້ມຜ່ານແດນທັນສະໄໝ E-Border Pass ແລະ ລະບົບໂອໂຕເກດ ເພື່ອຕິດຕັ້ງ ແລະ ນຳໃຊ້ປ່ຽນແທນປຶ້ມຜ່ານແດນຊົ່ວຄາວແບບເກົ່າທັງໝົດໃນຂອບເຂດທົ່ວປະເທດ, ພ້ອມທັງສາມາດຮັບຮອງການບັນທຶກຂໍ້ມູນເຂົ້າອອກຂອງພົນລະເມືອງທີ່ມີສັນຍາຂ້າມແດນຮ່ວມກັບສາທາລະນະລັດປະຊາທິປະໄຕປະຊາຊົນລາວ. ເພື່ອເປັນການຊັບຊ້ອນບຸກຄະລາກອນທີ່ສຳເລັດການສຶກສາຢູ່ພາຍໃນໃຫ້ບັນດາກົມຫ້ອງອ້ອມຂ້າງກົມໃຫຍ່ສັນຕິບານປະຈຳປີ 2019 ອັນລວມແມ່ນອີງຕາມຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ສະບັບເລກທີ 3453/ກມປສ ລົງວັນທີ 9 ຕຸລາ 2019, ສະບັບເລກທີ 3177/ກມປສ ລົງວັນທີ 18 ກັນຍາ 2019 ແລະ ສະບັບເລກທີ 3146/ກມປສ ລົງວັນທີ 18 ຕຸລາ 2019 ວ່າດ້ວຍການຊັບຊ້ອນນາຍຕຳຫຼວດທີ່ສຳເລັດການສຶກສາໃຫ້ກົມໃຫຍ່ສັນຕິບານ, ອັນສະເພາະແມ່ນອີງຕາມການຄົ້ນຄວ້າເຫັນດີເປັນເອກະພາບຂອງກອງປະຊຸມຄະນະປະຈຳພັກກົມໃຫຍ່ສັນຕິບານໃນຄັ້ງວັນທີ 31 ຕຸລາ 2019 ໄປຄຽງຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານວິຊາສະເພາະໃນຕໍ່ໜ້າ ແລະ ຍາວນານ. ສະນັ້ນ, ໃນວັນທີ 12 ພະຈິກ 2019 ຫ້ອງການເມືອງກົມໃຫຍ່ສັນຕິບານ ໄດ້ຈັດພິທີປະກາດຊັບຊ້ອນນັກສຶກສາທີ່ສຳເລັດການສຶກສາໃຫ້ກັບບັນດາກົມຫ້ອງ. ໃຫ້ກຽດເປັນປະທານກອງປະຊຸມໂດຍແມ່ນທ່ານພັນໂທ ທອງສຽນ ຊົນນະເຄນ ຮອງຫົວໜ້າຫ້ອງການເມືອງ ແລະ ມີພະນັກງານນັກຮົບແຕ່ລະກົມກອງເຂົ້າຮ່ວມຢ່າງພ້ອມພຽງ. ໃນນັ້ນ, ທ່ານພັນໂທ ມີພົນ ຊົມສີຫາປັນຍາ ຫົວໜ້າພະແນກຈັດຕັ້ງພະນັກງານ ໄດ້ຂຶ້ນອ່ານຂໍ້ຕົກລົງສະບັບເລກທີ 2243/502 ລົງວັນທີ 11 ພະຈິກ 2019 ວ່າດ້ວຍການສັບຊ້ອນພະນັກງານນັກຮົບທີ່ສຳເລັດການສຶກສາ ຈຳນວນ 19 ສະຫາຍ, ຍິງສີ່ສະຫາຍ ທີ່ຈົບຈາກວິທະຍາຄານສັນຕິບານປະຊາຊົນ, ຈົບຈາກໂຮງຮຽນປ້ອງກັນຄວາມສະຫງົບຊັ້ນສູງເລກ 3 ກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ແລະ ຈົບຈາກໂຮງຮຽນປ້ອງກັນຄວາມສະຫງົບຊັ້ນສູງເລກ 4 ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ທີ່ໄດ້ສັບຊ້ອນໃຫ້ຫ້ອງກົມກອງທີ່ກ່ຽວຂ້ອງ ແລະ ບັນດາສະຫາຍທີ່ຖືກສັບຊ້ອນ ຈົ່ງຮັບຮູ້ເຂົ້າໃຈ ແລະ ຈັດຕັ້ງປະຕິບັດຕາມຂໍ້ຕົກລົງຢ່າງເຂັ້ມງວດ ເພື່ອເຮັດໃຫ້ກອງປະຊຸມດັ່ງກ່າວມີຄວາມໝາຍຄວາມສຳຄັນ. ໃນນັ້ນ, ທ່ານປະທານໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງທ່ານໄດ້ເນັ້ນໜັກໃຫ້ຕຳຫຼວດທີ່ຈົບການສຶກສາ ໃຫ້ມີແນວຄິດອຸ່ນອຽງທຸ່ນທ່ຽງຕໍ່ແນວທາງນະໂຍບາຍຂອງພາກລັດ, ຕັ້ງໜ້າປະຕິບັດຕາມມະຕິຄຳສັ່ງ ແລະ ລະບຽບວິໄນຂອງຂັ້ນເທິງ ກໍຄືກົມກອງ ວາງອອກໃຫ້ມີຜົນສຳເລັດເປັນກ້າວໆ. ໄປພັກກັນກ່ອນ ແລ້ວຈຶ່ງກັບເຂົ້າມາພົບກັນໃນໄລຍະທີສອງຂອງທາງລາຍການ.ທັງໝົດນີ້ຕິດຕາມຊົມໄດ້ທາງລາຍການສັນຕິບານປະຊາຊົນ ອອກອາກາດທຸກໆວັນພຸດ ເວລາ 8 ໂມງເຊົ້າ ຫາ 8 ໂມງ 30 ນາທີ ແລະ ພາກຄ່ຳເລີ່ມແຕ່ເວລາ 8 ໂມງ 25 ນາທີ ຫາ 21 ໂມງ 00 ນາທີ ທາງໂທລະພາບປ້ອງກັນຄວາມສະຫງົບປະຊາຊົນ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວໃນຮອບໜຶ່ງອາທິດຂອງກົມໃຫຍ່ສັນຕິບານ. ໃນໄລຍະທີສອງນີ້, ທາງລາຍການຈະໃຫ້ທ່ານຜູ້ຊົມໄປຕິດຕາມຮັບຊົມບົດຂອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ ຊີ້ນຳວຽກງານວິຊາສະເພາະປະຈຳປີ 2018 ຫາ 2019. ລາຍລະອຽດຂອງບົດຈະເປັນແນວໃດ, ເຊີນບັນດາທ່ານຕິດຕາມຮັບຊົມ. ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ ແມ່ນກຳລັງປະຕິວັດອັນແຫຼມຄົມຂອງພັກ ແລະ ລັດ, ເຊິ່ງເຮັດໜ້າທີ່ໃນການປົກປັກຮັກສາແນວທາງໝາກຜົນຂອງການປະຕິວັດ ທີ່ການນຳຂັ້ນສູງໄດ້ນຳພາປວງຊົນລາວທັງຊາດ ສ້າງສາພັດທະນາໃນຫຼາຍໆຂົງເຂດ, ເຮັດໃຫ້ປະຊາຊົນມີຊີວິດອັນອີ່ມໜຳສຳລານ, ປະເທດຊາດມີການຂະຫຍາຍຕົວຢ່າງແຂງແຮງ ແລະ ຕໍ່ເນື່ອງ. ອັນສະເພາະແມ່ນການນຳຂັ້ນສູງຂອງແຂວງ ທີ່ໄດ້ນຳເອົາແຜນການ, ໂຄງການ ຈາກຂັ້ນສູນກາງ ມາຫັນເປັນແຜນການ, ແຜນງານອັນລະອຽດຢູ່ແຂວງນັ້ນເອງ, ເຊິ່ງເຮັດໃຫ້ເທດສະບານແຂວງ, ເມືອງ ແລະ ບ້ານ ມີໃບໜ້າອັນໃໝ່, ສວຍສົດງົດງາມ ທີ່ເຕັມໄປດ້ວຍໄມຕີຈິດ, ມິດຕະພາບ ແລະ ແສງສະຫວ່າງ ທີ່ສ້າງຄວາມດຶງດູດເອົາແຂກຕ່າງດ້າວຊາວຕ່າງປະເທດ ແລະ ຄົນເຊື້ອຊາດລາວສັນຊາດຕ່າງປະເທດ ທີ່ໄດ້ມີໂອກາດມາທ່ອງທ່ຽວຢ້ຽມຢາມຍາດພີ່ນ້ອງ, ມາລົງທຶນການຄ້າຂາຍ ແລະ ມາດຳເນີນທຸລະກິດຕ່າງໆ ຕາມແນວທາງເປີດກວ້າງການພົວພັນຮ່ວມມືກັບຕ່າງປະເທດ ທີ່ຖືກຕ້ອງຕາມລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວວາງອອກ. ໃນນັ້ນ, ຫ້ອງສັນຕິບານປ້ອງກັນຄວາມສະຫງົບແຂວງຄຳມ່ວນ ກໍແມ່ນກຳລັງປະຈັນບານໜຶ່ງ ທີ່ເຮັດໜ້າທີ່ປົກປັກຮັກສາແນວທາງຂອງພັກ ແລະ ກົດໝາຍຂອງລັດ, ທັງແມ່ນກຳລັງຫຼັກແຫຼ່ງໜຶ່ງທີ່ແຫຼມຄົມ ແລະ ຢືນຢູ່ແຖວໜ້າໃນການເປັນເສນາທິການ ເກັບກຳສະພາບການທີ່ກ່ຽວພັນກັບຄົນຕ່າງປະເທດ, ຄົນບໍ່ມີສັນຊາດ ທີ່ຈະສ້າງຄວາມບໍ່ເປັນລະບຽບຮຽບຮ້ອຍ, ຄວາມຫຍຸ້ງຍາກສັບສົນ ຢູ່ຂົງເຂດໃດໜຶ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເວົ້າສະເພາະແມ່ນຂົງເຂດແຂວງຄຳມ່ວນ. ສະເພາະການປະຕິບັດໜ້າທີ່ວຽກງານຂອງຄະນະພັກ, ຄະນະບັນຊາຫ້ອງສັນຕິບານປ້ອງກັນຄວາມສະຫງົບແຂວງ ແມ່ນໄດ້ຮັບການຊີ້ນຳນຳພາວຽກງານບາງດ້ານ ຈາກຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຕາມສາຍຕັ້ງ. ເວົ້າສະເພາະແມ່ນຂຶ້ນກັບການຊີ້ນຳບັນຊາ ແລະ ຄວາມເປັນເອກະພາບຂອງຄະນະບັນຊາຫ້ອງສັນຕິບານ ຕໍ່ກັບວຽກງານຄຸ້ມຄອງຄົນຕ່າງປະເທດ, ວຽກງານຕຳຫຼວດກວດຄົນເຂົ້າອອກເມືອງ ແລະ ວຽກງານຕຳຫຼວດທ່ອງທ່ຽວນັ້ນເອງ. ຫ້ອງສັນຕິບານແມ່ນຫ້ອງໜຶ່ງທີ່ມີຖານະທຽບເທົ່າໃນການເຄື່ອນໄຫວວຽກງານວິຊາສະເພາະ ຄືກັບຫ້ອງອື່ນໆທີ່ຂຶ້ນກັບກອງບັນຊາການປ້ອງກັນຄວາມສະຫງົບແຂວງ ເຊັ່ນ ວຽກງານຄົ້ນຄວ້າ, ການຍ້ອງຍໍ, ການເລື່ອນຊັ້ນ ແລະ ວຽກງານສ້າງບຸກຄະລາກອນໃສ່ແຕ່ລະພະແນກຕາມຄວາມຕ້ອງການຂອງວຽກງານໃນສະພາບການໃໝ່ ແລະ ມີພາລະບົດບາດໜ້າທີ່ເປັນເສນາທິການໃຫ້ຄະນະກອງບັນຊາການປ້ອງກັນຄວາມສະຫງົບແຂວງຢ່າງຕັ້ງໜ້າ. ຕໍ່ກັບວຽກງານປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ວຽກງານອື່ນໆ ຕາມໜ້າທີ່ການເມືອງ ທີ່ຕິດພັນກັບການນຳເອົາແຜນການຂອງກອງບັນຊາການປ້ອງກັນຄວາມສະຫງົບແຂວງມາຈັດຕັ້ງປະຕິບັດ ຫັນເປັນແຜນການ, ແຜນງານອັນລະອຽດ ເປັນຕົ້ນແມ່ນ ວຽກງານຄຸ້ມຄອງຄົນຕ່າງປະເທດ, ວຽກງານຕຳຫຼວດກວດຄົນເຂົ້າອອກເມືອງ ແລະ ວຽກງານຕຳຫຼວດທ່ອງທ່ຽວ ເພື່ອໃຫ້ໄປຕາມທິດທາງ, ແຜນການ ແລະ ຄາດໝາຍຂອງກົມວິຊາສະເພາະວາງອອກ. ຫ້ອງສັນຕິບານ ປກສ ແຂວງຄຳມ່ວນ ແມ່ນຫ້ອງວິຊາສະເພາະໜຶ່ງທີ່ຂຶ້ນກັບກອງບັນຊາການ ປກສ ແຂວງຄຳມ່ວນ ເຮັດໜ້າທີ່ເປັນເສນາທິການໃນການສະຫຼຸບ, ຕີລາຄາ, ສັງລວມບັນດາຂໍ້ມູນແຫຼ່ງຂ່າວ, ສະພາບການຕ່າງໆ ເພື່ອລາຍງານໃຫ້ຂັ້ນເທິງ ຕິດພັນກັບການເຮັດໜ້າທີ່ວຽກງານຕໍ່ສູ້, ຕ້ານ, ສະກັດກັ້ນ ແລະ ແກ້ໄຂບັນຫາໜໍ່ແໜງກໍ່ຄວາມບໍ່ສະຫງົບດ້ານຕ່າງໆ, ແນໃສ່ປົກປັກຮັກສາຄວາມສະຫງົບທາງດ້ານການເມືອງໃນທົ່ວແຂວງຄຳມ່ວນ. ອັນທີໜຶ່ງ, ສຳລັບດ້ານແບບແຜນວິທີນຳພາບັນຊາຂອງຄະນະພັກ, ຄະນະຫ້ອງສັນຕິບານ ປກສ ແຂວງຄຳມ່ວນ ຕໍ່ກັບພະນັກງານຂັ້ນພະແນກ ໃນໄລຍະຜ່ານມາ ພວກເຮົາໄດ້ຈັດຕັ້ງປະຕິບັດຄືດັ່ງຮູບນີ້. ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນປັດໄຈຕົ້ນຕໍ ເຮັດໃຫ້ພະນັກງານນັກຮົບໃຫ້ກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເຄົາລົບ ແລະ ນັບຖືລະບຽບວິໄນຂອງຄຸ້ມຄອງ ກໍຄືກົດໝາຍຂອງກຳລັງປ້ອງກັນຄວາມສະຫງົບຢ່າງເຂັ້ມງວດ. ບັນຫາທີສອງ, ຫັນເອົາແນວທາງຂອງພັກ, ທິດທາງແຜນການ, ໂຄງການ, ໜ້າທີ່ວຽກງານຈຸດສຸມ ທີ່ກອງບັນຊາການ ປກສ ແຂວງວາງອອກໃນສົກປີ 2018 ແລະ 2019 ເພື່ອມາສ້າງເປັນແຜນການ, ໂຄງການ ແລະ ໜ້າທີ່ຈຸດສຸມໃນການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ ຫ້ອງສັນຕິບານ ປກສ ແຂວງ ສົກປີ 2018-2019. ໃນນີ້ປະກອບມີສີ່ຄາດໝາຍ, ສີ່ໜ້າທີ່ ແລະ 15 ແຜນວຽກ, ນຳເອົາທິດທາງແຜນການຂອງຫ້ອງສັນຕິບານວາງອອກໄປຈັດຕັ້ງເປັນແຜນອັນລະອຽດຂອງຕົນ ເຂົ້າໃນການຈັດຕັ້ງປະຕິບັດວຽກງານແຕ່ລະເຫຼົ່າລົບວິຊາສະເພາະຢ່າງມີຫຼັກການ, ຕິດພັນກັບການປະຕິບັດກົດໝາຍ, ດຳລັດ, ຄຳສັ່ງ ແລະ ບັນນາທິກຳຕ່າງໆ ທີ່ພົວພັນກັບຂົງເຂດວຽກງານວິຊາສະເພາະທີ່ຕົນເອງຮັບຜິດຊອບ. ບັນຫາທີສອງ, ຜ່ານການຈັດຕັ້ງປະຕິບັດແຜນການທີ່ຫ້ອງສັນຕິບານວາງອອກ ໃນກອງປະຊຸມປະຈຳປີ 2018-2019 ຜ່ານມາ ສາມາດຕີລາຄາ ແລະ ຢັ້ງຢືນເຖິງໝາກຜົນຂອງການຈັດຕັ້ງປະຕິບັດແຜນການທີ່ວາງອອກມີຄືດັ່ງນີ້. 2.1 ການປະຕິບັດແຜນການປ້ອງກັນຄວາມສະຫງົບທາງດ້ານການເມືອງ. ທາງຫ້ອງສັນຕິບານພວກເຮົາໄດ້ສຸມໃສ່ເຮັດວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ ຕາມຫຼັກການວິຊາສະເພາະ, ຊອກຮູ້ບັນດາເລ່ຫຼ່ຽມຮູບການເຄື່ອນໄຫວຂອງພວກກຸ່ມຄົນບໍ່ຫວັງດີ ແລະ ສ້າງຄວາມບໍ່ສະຫງົບອື່ນໆຢູ່ແຂວງຄຳມ່ວນ, ພ້ອມທັງວາງມາດຕະການຕ້ານ, ສະກັດກັ້ນ ແລະ ແກ້ໄຂບັນດາໜໍ່ແໜງກໍ່ຄວາມສະຫງົບຕ່າງໆໄດ້ຢ່າງທັນເວລາ, ສາມາດເຮັດໃຫ້ແຂວງຄຳມ່ວນມີຄວາມສະຫງົບທາງດ້ານການເມືອງໂດຍພື້ນຖານ. 2.2 ການປະຕິບັດວຽກງານວິຊາສະເພາະ. ສຳລັບຂົງເຂດວຽກງານວິຊາສະເພາະປ້ອງກັນຄວາມສະຫງົບ, ທາງຄະນະພັກ, ຄະນະຫ້ອງສັນຕິບານພວກເຮົາໄດ້ຊີ້ນຳ, ນຳພາບັນດາພະແນກວິຊາສະເພາະເຄື່ອນໄຫວຕາມພາລະບົດບາດ, ຂອບເຂດສິດ ແລະ ໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ຍຶດໝັ້ນຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ຫຼັກການວິຊາສະເພາະ. ສະນັ້ນ, ໃນ 1 ປີຜ່ານມາ ສາມາດເຮັດສຳເລັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້ຫຼາຍດ້ານສະແດງອອກ, ປ້ອງກັນຄວາມສະຫງົບ, ຄວາມປອດໄພໃຫ້ແກ່ການນຳພັກລັດ, ວັນບຸນສຳຄັນຕ່າງໆຂອງຊາດ, ຂອງພັກ ແລະ ຂອງແຂວງ ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ໃນນີ້, ສິ່ງທີ່ສຳຄັນແມ່ນໃຫ້ໄປຕາມທິດທາງແຜນການຂອງກອງບັນຊາການປ້ອງກັນຄວາມສະຫງົບແຂວງວາງອອກໃນແຕ່ລະໄລຍະ. ເວົ້າໂດຍລວມແມ່ນເພື່ອບັນລຸຈຸດປະສົງຄາດໝາຍຂອງຫ້ອງສັນຕິບານທີ່ໄດ້ຮັບຮອງເອົາໃນທິດທາງແຜນການທີ່ຜ່ານມາ, ເຊິ່ງມີຜົນງານທີ່ຄະນະບັນຊາຫ້ອງສັນຕິບານ ແລະ ສາມພະແນກສັງລວມເປັນຕົວເລກ ເຊັ່ນ ຄົນຕ່າງປະເທດທີ່ເຂົ້າມາເຄື່ອນໄຫວດຳເນີນທຸລະກິດ ແລະ ມາປະກອບອາຊີບທັງໝົດ 1,714 ຄົນ, ຍິງ 337 ຄົນ, ມີ 11 ສັນຊາດ, ປະກອບເອກະສານຖືກຕ້ອງມີ 1,040 ຄົນ, ຍິງ 124 ຄົນ, ປະກອບອາຊີບແບບບໍ່ຖືກຕ້ອງມີ 569 ຄົນ, ຍິງ 203 ຄົນ, ມີຫົກສັນຊາດ. ກວດຄົນເຂົ້າອອກເມືອງທັງໝົດ 771,930 ກວ່າຄົນ, ຍິງ 258,820 ກວ່າຄົນ, ມີ 199 ສັນຊາດ. ກວດພາຫະນະເຂົ້າອອກທັງໝົດມີ 154,790 ກວ່າຄັນ. ໃນນີ້ ຄະນະພັກ, ຄະນະບັນຊາຫ້ອງສັນຕິບານ ໄດ້ຖືເປັນສຳຄັນແມ່ນວຽກງານສຶກສາອົບຮົມການເມືອງແນວຄິດ, ວຽກງານສ່ອງແສງລາຍງານ, ວຽກງານສັງລວມແຫຼ່ງຂ່າວ, ສະພາບການຂອງຄົນຕ່າງປະເທດ ໃຫ້ກອງບັນຊາການເປັນປົກກະຕິ. ອັນສະເພາະທີ່ຫ້ອງສັນຕິບານໄດ້ລົງເລິກແທດເຖິງພະນັກງານຂັ້ນພະແນກ ແມ່ນວຽກງານກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເຄົາລົບ ແລະ ປະຕິບັດລະບຽບວິໄນຂອງກົມກອງ ກໍຄືກົດໝາຍຂອງກຳລັງປ້ອງກັນຄວາມສະຫງົບວາງອອກໃຫ້ເຂັ້ມງວດ. ໃນນີ້ແມ່ນວຽກງານສຶກສາອົບຮົມພະນັກງານນັກຮົບດ້ວຍຫຼາຍວິທີ, ຫຼາຍຮູບແບບ ເພື່ອໃຫ້ແນວຄິດຂອງພະນັກງານມີຄວາມອຸ່ນອຽງທຸ່ນທ່ຽງ ແລະ ມີຄວາມບຸກບືນຫ້າວຫັນໃນການປະຕິບັດໜ້າທີ່ວຽກງານວິຊາສະເພາະ ໄປຄຽງຄູ່ກັບການຮັກສາທາດແທ້ມູນເຊື້ອຂອງກຳລັງສັນຕິບານ, ໂດຍໄດ້ຮັບການໄວ້ວາງໃຈຈາກຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ຄະນະບັນຊາຫ້ອງສັນຕິບານຢ່າງເປັນປົກກະຕິ ແລະ ຕໍ່ເນື່ອງ. ການຈັດຕັ້ງປະຕິບັດແຜນງານວຽກງານກວດຄົນເຂົ້າອອກເມືອງ. ແຂວງຄຳມ່ວນແມ່ນແຂວງໜຶ່ງທີ່ມີຊາຍແດນຕິດຈອດກັບສອງປະເທດ ຄືທິດຕາເວັນອອກຕິດເສັ້ນຊາຍແດນສາທາລະນະລັດສັງຄົມນິຍົມຫວຽດນາມ, ມີດ່ານຊາຍແດນໜຶ່ງດ່ານ, ດ່ານປະເພນີສອງດ່ານ. ທິດຕາເວັນຕົກມີຊາຍແດນຕິດກັບລາຊະອານາຈັກໄທ, ມີດ່ານສາກົນໜຶ່ງດ່ານ, ດ່ານທ້ອງຖິ່ນໜຶ່ງດ່ານ ແລະ ດ່ານປະເພນີສອງດ່ານ. ທັງໝົດນັ້ນໄດ້ກາຍເປັນເສັ້ນທາງຜ່ານເຂົ້າອອກເມືອງ ເພື່ອໄປມາຫາສູ່ລະຫວ່າງປະຊາຊົນລາວກັບຊາວຕ່າງປະເທດ, ທັງເປັນເສັ້ນທາງຜ່ານໃນການຂົນສົ່ງແລກປ່ຽນສິນຄ້າອອກສູ່ທະເລ. ກາຍເປັນເງື່ອນໄຂທີ່ເອື້ອອຳນວຍຄວາມສະດວກໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງຄຳມ່ວນ ນັບມື້ນັບຈະເລີນເຕີບໂຕຍິ່ງໆຂຶ້ນ. ໂດຍປະຕິບັດຕາມກົດໝາຍ, ດຳລັດ, ລະບຽບການຕ່າງໆ ທີ່ກ່ຽວພັນກັບວຽກງານກວດຄົນເຂົ້າອອກເມືອງ ໄດ້ສຸມໃສ່ປັບປຸງທິດທາງແຜນການ, ວິທີການ ແລະ ມາດຕະການໃນການປະຕິບັດ ຮອງຮັບໃຫ້ແກ່ການເຊື່ອມໂຍງກັບບັນດາປະເທດຕ່າງໆ ຕາມສົນທິສັນຍາ ແລະ ກົດໝາຍລະຫວ່າງ ສ້າງສິ່ງເພື່ອອຳນວຍຄວາມສະດວກໃນການເຂົ້າອອກຂອງແຂກພາຍໃນ ແລະ ຕ່າງປະເທດ ຢູ່ປະຕູດ່ານນັບມື້ນັບຫຼາຍຂຶ້ນ. ສະນັ້ນ, ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວໄດ້ຮັບປະສິດທິຜົນສຳເລັດ ແລະ ມີຄຸນນະພາບສູງ, ທາງຄະນະພັກ, ຄະນະຮອງສັນຕິບານ ໂດຍອີງຕາມຄຳສັ່ງແນະນຳຂອງນາຍົກລັດຖະມົນຕີ, ປະຕິບັດຕາມຄຳສັ່ງຂອງນາຍົກຂອງລັດຖະມົນຕີເລກທີ 62 ພວກເຮົາໄດ້ເອົາໃຈໃສ່ຊີ້ນຳ ນຳພາການຈັດຕັ້ງປະຕິບັດວຽກງານຄຸ້ມຄອງຂອງຕ່າງປະເທດ ຖືກຕ້ອງສອດຄ່ອງກັບແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບວິຊາສະເພາະ, ສ້າງປະຖົມປັດໄຈໃຫ້ແກ່ຄົນຕ່າງປະເທດເຂົ້າມາເຄື່ອນໄຫວຢູ່ແຂວງຄຳມ່ວນ ໃຫ້ເຄົາລົບ ແລະ ປະຕິບັດລະບຽບກົດໝາຍ ຮີດຄອງປະເພນີອັນດີງາມຂອງຊາດລາວຢ່າງເຂັ້ມງວດ, ປະຕິບັດຕາມກົດໝາຍ, ດຳລັດ, ຄຳສັ່ງ, ນິຕິກຳຕ່າງໆ ທີ່ກ່ຽວພັນໃນວຽກງານຄຸ້ມຄອງຂອງຕ່າງປະເທດ ຕາມແນວທາງຂອງພັກ ແລະ ຫຼັກການວິຊາສະເພາະ, ທັງຮັບປະກັນໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ວຽກງານທີ່ຄະນະບັນຊາຫ້ອງສັນຕິບານພວມດຳເນີນງານໃນປັດຈຸບັນ ແມ່ນວຽກງານປັບປຸງບັນດານິຕິກຳ, ລະບຽບການຕ່າງໆ ເພື່ອເປັນບ່ອນອີງ ຮັບໃຊ້ໃຫ້ການເຄື່ອນໄຫວວຽກງານວິຊາສະເພາະ ຕິດພັນກັບແບບແຜນວິທີນຳພາບັນຊາຢູ່ແຕ່ລະຂັ້ນ, ໂດຍລົງເລິກບັນດາຄະນະພະແນກ ເຊັ່ນ ພະແນກຄຸ້ມຄອງຄົນຕ່າງປະເທດ, ພະແນກຕຳຫຼວດກວດຄົນເຂົ້າອອກເມືອງ ແລະ ພະແນກຕຳຫຼວດທ່ອງທ່ຽວ. ເພາະວ່າສາມວຽກງານນີ້ແມ່ນວຽກງານບຸລິມະສິດໜຶ່ງ ທີ່ຄະນະບັນຊາປ້ອງກັນຄວາມສະຫງົບແຂວງມອບໃຫ້ຫ້ອງສັນຕິບານ ຈະຕ້ອງໄດ້ເຮັດຢ່າງເນືອງນິດລຽນຕິດ, ມີແຜນການ, ແຜນງານ, ມີການເກັບກຳຂ່າວ, ວິໄຈຂໍ້ມູນຂ່າວຕໍ່ກັບການເຄື່ອນໄຫວຂອງຄົນຕ່າງປະເທດ ທີ່ຈະສວຍໃຊ້ຫຼາຍຮູບແບບ ເພື່ອກໍ່ຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍ, ຂຶ້ນຢູ່ບ່ອນທີ່ມີຄວາມສ່ຽງ ຫຼື ຈຸດຊ່ອງວ່າງຫຼໍ່ແຫຼມ, ເຊິ່ງອາດຈະສ້າງຜົນກະທົບຕໍ່ການທຳມາຫາກິນ, ການດຳລົງຊີວິດຂອງປະຊາຊົນພົນລະເມືອງລາວ ແລະ ການສຶກສາ. ດ້ວຍເຫດນັ້ນ, ຄະນະພັກຄະນະບັນຊາຫ້ອງສັນຕິບານ ຈຶ່ງໄດ້ລົງຊີ້ນຳນຳພາຂັ້ນພະແນກເຄື່ອນໄຫວວຽກງານຕາມພາລະບົດບາດຂອງຕົນ ຕາມແຜນການທີ່ວາງອອກ, ໂດຍສະເພາະແມ່ນວຽກງານສຶກສາອົບຮົມການເມືອງແນວຄິດ, ວຽກງານສ່ອງແສງລາຍງານສະພາບການ ແລະ ວຽກງານວິຊາສະເພາະ ໃຫ້ກອງບັນຊາການປ້ອງກັນຄວາມສະຫງົບແຂວງຢ່າງເປັນປະຈຳ. ພ້ອມນັ້ນ, ຄະນະຫ້ອງສັນຕິບານຍັງໄດ້ປຸກລະດົມຊຸກຍູ້ພະນັກງານນັກຮົບຢູ່ແຕ່ລະພະແນກ ໃຫ້ເພີ່ມທະວີຄວາມຕື່ນຕົວ, ຄວາມຫ້າວຫັນ, ຄວາມບຸກບືນ ແລະ ຊອກຮູ້ຮ່ຳຮຽນ, ຍົກລະດັບວິຊາສະເພາະທາງດ້ານພາສາ, ຄອມພິວເຕີ, ວຽກງານປະສານງານ ແລະ ວຽກງານອື່ນໆ ທີ່ຫ້ອງມອບໝາຍໃຫ້. ຜ່ານການຈັດຕັ້ງປະຕິບັດຕາມແຜນການທີ່ຫ້ອງສັນຕິບານໄດ້ວາງຄາດໝາຍສູ້ຊົນໃນຜ່ານມາ, ມີຜົນງານເປັນຕົ້ນແມ່ນ ກວດຄົນເຂົ້າເມືອງທັງໝົດ 771,390 ກວ່າຄົນ, ຍິງ 258,820 ກວ່າຄົນ, ເດັກ 15,770 ກວ່າຄົນ, ມີ 199 ສັນຊາດ. ກວດພາຫະນະເຂົ້າອອກທັງໝົດ 154,790 ກວ່າຄັນ, ລົດຕ່າງປະເທດເຂົ້າອອກທັງໝົດ 133,400 ກວ່າຄັນ, ກວດກາເຮືອຂົນສິນຄ້າເຂົ້າອອກທັງໝົດ 2,880 ຖ້ຽວລຳ ແລະ ກວດພົບເຫັນ ພົນລະເມືອງລາວນຳໃຊ້ໜັງສືຜ່ານແດນຈາກສະຖານທູດລາວປະຈຳປະເທດໄທອອກໃຫ້ມີ 129 ຄົນ, ຍິງ 76 ຄົນ ແລະ ແຈ້ງການອື່ນໆນຳອີກດ້ວຍ. ບັນຫາທີສີ່ ຕໍ່ກັບຄົນຕ່າງປະເທດ, ຄົນບໍ່ມີສັນຊາດທີ່ເຄື່ອນໄຫວລະເມີດລະບຽບກົດໝາຍ, ທາງຫ້ອງສັນຕິບານຂອງພວກເຮົາໄດ້ດຳເນີນວິທີການ ແລະ ມາດຕະການແກ້ໄຂດັ່ງນີ້. ຄົນຕ່າງປະເທດ, ຄົນບໍ່ມີສັນຊາດທີ່ເຄື່ອນໄຫວລະເມີດລະບຽບກົດໝາຍຢູ່ ສປປ ລາວ, ໂດຍສະເພາະແມ່ນຢູ່ແຂວງຄຳມ່ວນຂອງພວກເຮົາໃນໄລຍະຜ່ານມາ, ຕໍ່ກັບວິທີການ ແລະ ມາດຕະການແກ້ໄຂ ແມ່ນໄດ້ປະຕິບັດຕາມກົດໝາຍ ວ່າດ້ວຍການດຳເນີນຄະດີອາຍາ, ກົດໝາຍວ່າດ້ວຍການກວດຄົນ ກາຄົນເຂົ້າອອກເມືອງ ແລະ ຄຸ້ມຄອງຄົນຕ່າງປະເທດ, ດຳລັດ, ຄຳສັ່ງ, ນິຕິກຳ ຕິດພັນກັບການປະຕິບັດແນວທາງນະໂຍບາຍຂອງພັກ, ລະບຽບຫຼັກການວິຊາສະເພາະ ເພື່ອນຳມາເປັນບ່ອນອີງໃນການແກ້ໄຂ. ໃນ 1 ປີຜ່ານມາ, ກວດພົບຄົນລະເມືອງລາວ ແລະ ຄົນຕ່າງປະເທດຈຳນວນໜຶ່ງທີ່ເຄື່ອນໄຫວເຂົ້າອອກປະເທດໂດຍບໍ່ຖືກຕ້ອງຕາມລະບຽບກົດໝາຍ ມີ 13 ຄົນ, ຍິງຫົກຄົນ. ໃນນີ້ສັນຊາດລາວມີສີ່ຄົນ, ຍິງສີ່ຄົນ, ສັນຊາດຫວຽດນາມມີເກົ້າຄົນ, ຍິງສອງຄົນ. ຂົງເຂດວຽກງານຄຸ້ມຄອງຄົນຕ່າງປະເທດ, ຫຼາຍຄະດີໄດ້ເກີດຂຶ້ນກັບຄົນຕ່າງປະເທດ ທັງໝົດມີເຈັດລາຍ. ຕ້ອງຫາເຈັດຄົນ ມີສອງສັນຊາດ ຄືສັນຊາດໄທ ແລະ ສັນຊາດຫວຽດນາມຫ້າຄົນ. ຂົງເຂດວຽກງານຕຳຫຼວດທ່ອງທ່ຽວ ມີປາກົດການຫຍໍ້ທໍ້ທີ່ເກີດຂຶ້ນກັບນັກທ່ອງທ່ຽວ 46 ເລື່ອງ. ຕໍ່ກັບຄວາມພ້ອມໃນການກະກຽມໃຫ້ແກ່ການເປີດປີທ່ອງທ່ຽວປີ 2018-2019 ທາງຫ້ອງສັນຕິບານ ໂດຍມີຄວາມພ້ອມກ່ຽວກັບວຽກງານກວດຄົນເຂົ້າອອກເມືອງ ແລະ ວຽກງານຕຳຫຼວດທ່ອງທ່ຽວ ເພື່ອຮອງຮັບໃຫ້ແກ່ການເປີດປີທ່ອງທ່ຽວ ຄື ຂົງເຂດວຽກງານກວດຄົນເຂົ້າອອກເມືອງ ໄດ້ສຸມໃສ່ເຮັດວຽກງານສະເພາະກວດຄົນເຂົ້າອອກເມືອງ ຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ນິຕິກຳຕ່າງໆທີ່ພົວພັນໃນຂົງເຂດວຽກງານກວດຄົນເຂົ້າອອກເມືອງ, ຮັບປະກັນໃຫ້ສອດຄ່ອງ ແລະ ແຂກພາຍໃນ ແລະ ຕ່າງປະເທດທີ່ມາໃຊ້ບໍລິການຂອບເຂດໃຫ້ມີຄວາມວ່ອງໄວທັນການ ແລະ ຖືກຕ້ອງ ແລະ ຄ່ອງແຄ້ວທາງດ້ານຫຼັກການສະເພາະ ພ້ອມທັງມີທັດສະນະນິ້ມນວນອ່ອນຫວານ ແຕ່ເດັດຂາດ, ຮັບປະກັນໃຫ້ໄດ້ຄວາມສະຫງົບ ແລະ ຄວາມປອດໄພ. ຂົງເຂດວຽກງານຕຳຫຼວດທ່ອງທ່ຽວ ເອົາໃຈໃສ່ປະສານສົມທົບກັບພາກສ່ວນກ່ຽວຂ້ອງໃນການວາງແຜນມາດຕະການຄຸ້ມຄອງປ້ອງກັນແຫຼ່ງທ່ອງທ່ຽວ, ນັກທ່ອງທ່ຽວ, ບໍລິສັດທ່ອງທ່ຽວ, ຫົວໜ່ວຍບໍລິການທ່ອງທ່ຽວ, ໂຮງແຮມ, ເຮືອນພັກ, ຮ້ານອາຫານ, ຮ້ານບັນເທີງຕ່າງໆ ໃຫ້ເຄົາລົບ ແລະ ປະຕິບັດລະບຽບຫຼັກການກົດໝາຍ ຮີດຄອງປະເພນີອັນດີງາມຂອງຊາດຢ່າງເຂັ້ມງວດ, ສ້າງປະຖົມປັດໄຈເພື່ອຮອງຮັບໃຫ້ແກ່ການເປີດປີທ່ອງທ່ຽວລາວ-ຈີນໃນປີ 2019 ນີ້ ໃຫ້ຮັບປະກັນໃຫ້ແຂວງຄຳມ່ວນມີຄວາມສະຫງົບ ແລະ ຄວາມປອດໄພຮອບດ້ານໃນຂົງເຂດວຽກງານຕຳຫຼວດທ່ອງທ່ຽວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໃກ້ຈະໝົດລົງແລ້ວ, ແຕ່ການນຳສະເໜີບົດຍັງບໍ່ໝົດພຽງເທົ່ານີ້. ທ່ານຜູ້ຊົມສາມາດຕິດຕາມຮັບຊົມບົດກັນຕໍ່ໄດ້ໃນອາທິດໜ້າ. ສຳລັບອາທິດນີ້ ຜູ້ດຳເນີນລາຍການພ້ອມດ້ວຍທີມງານຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ.